ຕໍ່ໄປມັນຈະໄດ້ເຮັດເສິກກັບພວກນີ້ແຫຼະພີ່ນ້ອງ. ຈຳໄວ້ພີ່ນ້ອງເອີຍ. ມັນບໍ່ສຳນຶກດອກພວກນີ້ນະ. ເຂົາຮ້ອງວ່າມັນບໍ່ສຳນຶກ. ມັນຄິດວ່າມັນບໍ່ໄດ້ເປັນລາວໃດ໋ພີ່ນ້ອງ. ເຂົາຄິດວ່າເຂົາບໍ່ໄດ້ເປັນລາວ. ບາງຄົນມັນຊິຄິດສ້າງປະເທດໃນລາວພຸ້ນນະ, ມັນຢາກແບ່ງແຍກນະພີ່ນ້ອງ. ຢູ່ຕ່າງປະເທດຄືກັນ, ມັນບໍ່ຢາກສາມັກຄີດອກພວກນີ້ນະ. ຫຼັງຈາກນາຍພົນວັງປາວຕາຍໄປແລ້ວ ມັນບໍ່ຢາກສາມັກຄີ. ຈຳໄວ້ເດີພີ່ນ້ອງເດີ, ຈຳໄວ້. ໃຫ້ຈຳໄວ້ຄັກໆ ພວກນີ້ນະ. ມັນເປັນໃຫຍ່ຢູ່ໃນລາວຄູ່ມື້ນີ້ກໍແມ່ນມັນນັ້ນແຫຼະ. ຮັບໃຊ້ພວກບັກທອງລຸນນີ້ແມ່ນມົ້ງພວກນີ້ແຫຼະພີ່ນ້ອງ. ທີ່ປາບປາມຄົນລາວນັ້ນແມ່ນມົ້ງພວກນີ້. ມັນເປັນນາຍ, ເຈົ້າກໍເບິ່ງໃນສະພາແໝ່. ໃນລັດຖະບານແໝ່ ມັນເອົາພວກນີ້ນະ. ມັນເອົາພວກຊົນເຜົ່າຊາວດອຍນີ້ແຫຼະ ທີ່ບໍ່ເຫັນໃຈຄົນລາວຈັກດີ້ນີ້ແຫຼະພີ່ນ້ອງ. ຕັ້ງແຕ່ກ່ອນຂ້າພະເຈົ້າກໍບໍ່ເຄີຍຄິດຈັ່ງຊີ້ດອກ. ຕັ້ງແຕ່ເຫັນພວກນີ້ຂຶ້ນມາກຳອຳນາດນີ້ ມັນຍິ່ງຍະໂສພີ່ນ້ອງ. ມັນຍິ່ງຍະໂສພວກນີ້ນະ. ແຕ່ກ່ອນຂ້າພະເຈົ້າບໍ່ເຄີຍຖືສາພວກນີ້ໃດ໋. ແຕ່ດຽວນີ້ຂ້າພະເຈົ້າຖືສາພີ່ນ້ອງ. ແມ່ນແຫຼະ. ຕັ້ງແຕ່ບັກຕູລໍມາກໍ່ຄວາມວຸ່ນວາຍນີ້ແຮງເຕັກ, ຂ້າພະເຈົ້າກຽດຊັງພວກມົ້ງພີ່ນ້ອງ. ແຕ່ກ່ອນຂ້າພະເຈົ້າບໍ່ເຄີຍຊັງ, ແຕ່ບໍ່ໄດ້ຊັງມົ້ງປະຊາທິປະໄຕເດ້. ຊັງມົ້ງພວກທີ່ວ່າເປັນມົ້ງແດງນີ້ແຫຼະເນາະ. ມັນເປັນຈັ່ງຊີ້ແຫຼະພີ່ນ້ອງ. ຊາດລາວເຮົາມັນບໍ່ຄຳນຶງເຖິງປະຊາທິປະໄຕ, ມັນບໍ່ຄຳນຶງເຖິງຫຼັກການ, ມັນບໍ່ຄຳນຶງເຖິງຄວາມຖືກຕ້ອງ. ມັນບໍ່ຄຳນຶງເຖິງຄວາມເປັນທຳ, ມັນບໍ່ສົນໃຈ. ມັນເອົາແຕ່ພັກແຕ່ພວກມັນ. ລາວເຮົາຈຶ່ງຕົກຫຼົງຕົວເອງ ອວດໂມ້ຢູ່ທຸກວັນນີ້ກໍເປັນແນວນີ້. ຍ້ອນພວກທີ່ມັນມັກ ຄືມັນເຂົ້າມາເມື່ອກີ້ນີ້ແຫຼະ. ພວກນີ້ແຫຼະທີ່ຫຼົງໂຕຢູ່ທາງພາກເໜືອ ທີ່ໄປເປັນຈີນ ໄປເປັນເຈັກ. Yes, it's true. Hmong people don't want anything to do with Lao. These people will have conflict with Laos in the future. ແມ່ນ ອັນນີ້ນະ ຂ້າພະເຈົ້າວ່າຕັ້ງແຕ່ນີ້ຕໍ່ໄປມັນຈະມີຄອນຟລິກກັບລາວ. ໃຫ້ມັນເຮັດໂລດ. ມັນເປັນຊາດສ່ວນນ້ອຍນະ 2% ໃນແຜ່ນດິນລາວນະ ໃຫ້ຄິດເອົາ. ມັນມີແຕ່ 2% ນະພີ່ນ້ອງ, ແຕ່ມັນຊິມາສູ້ກັບລາວຫວາ? ໃຫ້ຄິດເອົາເອງເດີ. ນັ້ນແຫຼະ ມັນຈະຮ້ອງວ່າລັດຖະບານຊົນຊາດຊົນເຜົ່ານັ້ນ. ມັນເປັນແບບນີ້. ເຮົາເກັບໃສ່ໃຈໄວ້ພີ່ນ້ອງ, ຍາມແຄ້ນເຮົາຍັງມີເວລາລ້າງສາງພີ່ນ້ອງ. ມັນຊິໄປຢູ່ໃສກັນແທ້ວະ? ມັນຊິປົບໄປໃສພວກນີ້ນະ? ເວລາທີ່ຂອງເຮົາມັນຊິປົບໄປໃສ? ຈຳໄວ້ເດີພີ່ນ້ອງເດີ, ເອົາໃສ່ໃຈໄວ້ມົ້ງພວກນີ້ນະ. ຄູ່ມື້ນີ້ກໍລູກຫຼານມັນນັ້ນແຫຼະທີ່ເຂົາໄປຂາຍໃຫ້ເມືອງຈີນນັ້ນ. ໄປເບິ່ງໂລດ, ໄປເບິ່ງໂລດ. ເດັກນ້ອຍ 14 ປີເຂົາໄປຂາຍເມືອງຈີນນະ, ລົ້ວເລງສຸດກໍແມ່ນພວກນີ້ພີ່ນ້ອງ. ໃນຕອນນີ້ນະ ເລວຊາມທີ່ສຸດກໍແມ່ນພວກນີ້. ຫຼັງຈາກນາຍພົນວັງປາວຕາຍໄປແລ້ວນະ, ພວກນີ້ເລວທີ່ສຸດພີ່ນ້ອງ. ສະໝຸນລາວແດງນັ້ນແຫຼະ. ມຶງຢ່າໃຫ້ເວົ້າ, ມຶງຢ່າໃຫ້ວ່າ. ຄັນໄດ້ຍົກຂຶ້ນມາແລ້ວ ລະວັງໄວ້ໂລດ. ມື້ໜຶ່ງລາວນະເກັບໃສ່ໃຈວ່າມຶງເຈັບໂລດ. ຕອນນີ້ລາວບໍ່ໄດ້ເຄີຍໃສ່ໃຈແບບນີ້, ເຄີຍໃຫ້ໂອກາດ, ເຄີຍໃຫ້ໂອກາດມາຕະຫຼອດ, ເຄີຍໃຫ້ກຽດມາຕະຫຼອດ. ແຕ່ຕອນນີ້ນະ ຖ້າວ່າລາວມື້ໃດໃສ່ໃຈວ່າມົ້ງເດີ ມຶງທຳລາຍລາວນະ, ມື້ນັ້ນລະມຶງບໍ່ມີແຜ່ນດິນຢູ່. ໃຫ້ເຂົ້າໃຈໄວ້. ມຶງມີແຕ່ໃສ? ມີແຕ່ຢູ່ຊຽງຂວາງລ່ອງແຈ້ງເທົ່ານັ້ນ ອັນມົ້ງຫັ້ນນະ. ໃຫ້ເຂົ້າໃຈ. ໃຫ້ເຂົ້າໃຈໄວ້ເດີ. ມຶງມີແຕ່ເທົ່ານັ້ນແຫຼະ, ໃຫ້ມຶງຈຳໄວ້. ກູບໍ່ເຄີຍໃສ່ໃຈວ່າຈະມາຄຽດໃຫ້ພວກມົ້ງນີ້ນະ, ແຕ່ວັນນີ້ນະ ມຶງອອກມານະ, ມຶງປາກົດໂຕນະ, ມາອີກ ອີຄວາຍຕູ້, ລູກນ້ອງອີຄວາຍຕູ້. ນັ້ນແຫຼະ ມັນບໍ່ຫຼາຍດອກ. ລ່ອງແຈ້ງກໍບໍ່ມີວັນຢູ່ຕໍ່ໄປມົ້ງນະ, ຄັນຄົນລາວໄດ້ກັບຄືນບາດນີ້ນະ. ຄັນສູຍັງບໍ່ປັບໂຕປັບໃຈນະ, ລ່ອງແຈ້ງກໍບໍ່ມີບ່ອນຢູ່, ສູຊິບໍ່ມີບ່ອນຢູ່ແທ້ໆແຫຼະ. ໃຫ້ສູຄິດໂລດ, ສູຊິກັບຄືນໄປເມືອງຈີນພຸ້ນແຫຼະ. ເນລະເທດໄປເມືອງຈີນພຸ້ນ, ເຮັດຄືປະທານາທິບໍດີທຳນີ້ນະ, ເນລະເທດໄປເມືອງຈີນ. ມາອາເມລິກາ ອາເມລິກາເນລະເທດອີກ. ເອົ້າ ມຶງໄປ ມຶງຊິໄປໃສ? ເນລະເທດຄົນເນລະຄຸນ. ມັນຊິສ້າງປະເທດລາວໃນເມືອງລາວ ມັນວ່າ ໃຫ້ມັນສ້າງໂລດ. ທີ່ຊິເກີດເສິກກັບຄົນລາວກໍມັນເກີດໂລດ. ເອົາ ມັນເອົາຄັກໆ ພີ່ນ້ອງ. ຂາຍລູກໃຫ້ຈີນນະ. ຢ່າເຮັດໄດ້ ເຮັດກັບຄົນລາວນະ. ໃນເມື່ອເຂົາປິ່ນໃສ່ຄືນແລ້ວ ລະວັງໄດ໋. ຄົນລາວເຂົາສຸດໃຈດີເດ້ພີ່ນ້ອງ, ສຸດໃຈດີພີ່ນ້ອງ. ເຮົາບໍ່ເຄີຍໃສ່ໃຈເດ້, ຂ້າພະເຈົ້າບໍ່ເຄີຍໃສ່ໃຈຈະໄປຄຽດມົ້ງເດ້, ຕັ້ງແຕ່ຂ້າພະເຈົ້າບໍ່ເຄີຍດ່າມົ້ງເດ້ພີ່ນ້ອງ. ແຕ່ວ່າມາເຮັດແບບນີ້ນະ, ອີປານີ ອີຄວາຍຕູ້ນີ້ນະ, ມັນເປັນຕາຊັງແລ້ວອີນີ້ນະ. ມັນສ້າງລູກນ້ອງໃຫ້ກຽດຊັງຄົນລາວນີ້ນະ. ມັນມີສິດຫຍັງ? ມັນຈຳບໍ່? ໂຄດຕະກຸນມຶງມາຢູ່ແຜ່ນດິນລາວນະ ແມ່ນອະນຸຍາດໄດ໋. ແມ່ນອະນຸຍາດໃຫ້ມາຢູ່ໄດ໋. ມຶງບໍ່ມີປະເທດໃດ໋, ປະເທດມົ້ງມີບໍ່? ຢູ່ໃສມີປະເທດແມວນະ? ມີບໍ່? ຂ້າພະເຈົ້າບໍ່ເຄີຍຮ້ອງແມວໃດ໋. ຕໍ່ໄປນີ້ຂ້າພະເຈົ້າຊິຮ້ອງແມວ. ຜູ້ໃດບໍ່ດີແລ້ວແມ່ນແມວ. ຜູ້ໃດດີຂ້າພະເຈົ້າຊິເວົ້າມົ້ງເດີ. ພວກແມວພວກແກວ ມຶງໄປຢູ່ນຳກັນພຸ້ນລະ, ໄປຢູ່ແມວແກວພຸ້ນແຫຼະເນາະ. ໃຫ້ຄິດແມ້ພີ່ນ້ອງ, ໃຫ້ຄິດເບິ່ງແມ້. ແຜ່ນດິນລາວແມ່ນພະເຈົ້າແຜ່ນດິນລາວອະນຸຍາດໃຫ້ມັນມາຢູ່, ມັນໜີຈາກການປາບປາມເຈັກພີ່ນ້ອງ. ມົ້ງພວກນີ້ບໍ່ມີບ່ອນຢູ່. ຕະກຸນຂອງມັນມີຫຍັງ? ມີວ້າງ ມີລີ ມີລື ມີຢ່າງ ເຫັນບໍ່ລະ? ເຄີຍໃຫ້ເປັນພະຍາກໍເປັນ ເຫັນບໍ່? ລີຟຸ້ງໝູ່ນີ້ນະ ໄດ້ເປັນພະຍາ, ວັງປາວກໍໄດ້ເປັນພະຍາ, ພະຍາຕູບີ, ພະຍານໍລະປະໂມກ, ພວກມົ້ງນີ້ນະ ພະເຈົ້າແຜ່ນດິນໃຫ້ເປັນ ເພື່ອຫຍັງ? ຍົກກຽດຖານະສັກສີໃຫ້. ແລ້ວດຽວນີ້ມັນຊິມາທຳລາຍຄົນລາວ. ມັນຊິມາທຳລາຍຄົນລາວ. ຢູ່ໃສປະເທດມົ້ງມີບໍ່? ບໍ່ມີ. ຢູ່ເມືອງຈີນພຸ້ນມົ້ງນັ້ນ ໄປໂລດ. ໄປຢູ່ນຳມົ້ງເມືອງຈີນພຸ້ນເດີ ໄປ. ອົບພະຍົບກັບຄືນປະເທດພີ່ນ້ອງ. ແນ່ ໃຫ້ຄິດເບິ່ງດີໆເດີພີ່ນ້ອງເດີ. ມື້ນີ້ເປົ້າໝາຍບໍ່ແມ່ນຊິມາດ່າແມວໃດ໋ ແຕ່ວ່າໄດ້ມາດ່າແມວພີ່ນ້ອງ. ເຕະໄປຢູ່ຫວຽດນາມພຸ້ນບໍ? ໃຫ້ມຶງໄປສຳນຶກໃໝ່ຊະເດີ. ໄປສຳນຶກໃໝ່ວ່າມຶງເປັນໃຜ ຊາດໃດມຶງນະ? ມຶງຢູ່ຊາດໃດ? ພະເຈົ້າແຜ່ນດິນລາວ ພະເຈົ້າມະຫາຊີວິດ ສີສະຫວ່າງວົງ ໄດ້ອະນຸຍາດໃຫ້ມັນຢູ່ພີ່ນ້ອງ. ພະເຈົ້າອຸ່ນຄຳ ສົງສານຄົນມົ້ງ ລ້ຽງງູເຫົ່າບໍ? ລ້ຽງມັນໄວ້ແລ້ວ ມັນຢາກສ້າງໂຕໜັງສືມັນ ຢາກມີປະເທດ ຢາກມາຕັ້ງປະເທດໃນລາວ ເພິ່ນບໍ່ໃຫ້ຕັ້ງ. ບໍ່ມີປະເທດນີ້ ເຈົ້າມາອາໄສນະ ເຈົ້າຊິມາເອົາປະເທດເພິ່ນມາເປັນປະເທດເຈົ້າໄດ້ຈັ່ງໃດເນາະ? ໃຫ້ໄປຄິດ. ຂ້າພະເຈົ້າເຄີຍຖຽງມົ້ງພວກໜຶ່ງຢູ່ອາເມລິການີ້ນະ. ມົ້ງອີ່ສັງ? ມົ້ງປາກເກົາເຮີບໍ? ມົ້ງອີ່ຫຍັງ? ບໍ່ຮູ້ຈັກແຫຼະ. ຖຽງກັນຕົວະ. ເພິ່ນຊິມີແຜ່ນດິນ ເພິ່ນຊິມີປະເທດຂອງເພິ່ນ. ໄປໂລດ ມຶງໄປໂລດ ມຶງຢ່າໄປຕັ້ງຢູ່ເມືອງຈີນ ໄປໂລດ. ແຕ່ຢູ່ລາວບໍ່ມີ ແຜ່ນດິນລາວບໍ່ເຄີຍເປັນປະເທດມົ້ງຈັກເທື່ອ. ບໍ່ມີປະຫວັດສາດຂອງລາວມີປະເທດມົ້ງ. ນີ້ ພວກລັດຖະບານລາວປັດຈຸບັນມັນກໍໃຊ້ມົ້ງພວກນີ້ແຫຼະ. ມັນລໍ້ມົ້ງພວກນີ້ກັບຄືນແຕ່ອາເມລິກາພີ່ນ້ອງ. ມີຈຳນວນໜຶ່ງກັບຄືນຈາກອາເມລິກາ ໄປສົມທົບກັບພວກມັນຢູ່ທຸກວັນນີ້. ມັນຊິເນລະຄຸນຫວາ? ເຫັນບໍ່? ແຕ່ເຮົາຕໍ່ສູ້ເພື່ອປະຊາທິປະໄຕ ມັນມາຕໍ່ຕ້ານພວກເຮົາ. ຕັ້ງອາເມລິກາບໍ່ໄດ້ດອກ, ຕັ້ງອາເມລິກາບໍ່ໄດ້, ຍຶດຄືນບໍ່ໄດ້ໃນອາເມລິການະ. ອາເມລິກາເຂົາໃຫ້ເປັນອາເມລິກາ, ຍຶດຄືນ, ເຮັດແນວບໍ່ດີ ເຂົາກໍຈັບສົ່ງລາວ, ເຫັນບໍ່? ເຖິງຈະມີລູກເທົ່າໃດຄົນ ເຂົາກໍເຕະກັບໄປນະ. ເຫັນແລ້ວບໍ່? ເຫັນກັບຕາແລ້ວບໍ່ລະ? They come from Mongolia, come from Mongolia ກໍ return back to Mongolia. ຈົບ, ຈົບໂລດ, ກັບຄືນໄປມົງໂກເລຍ. ບອກມັນກັບໄປມົງໂກເລຍ. ປະເທດລາວບໍ່ຍິນດີຕ້ອນຮັບແຫຼະຕໍ່ໄປນະ. ຖາມຄວາມສະໝັກໃຈ, ບັກໃດຢາກກັບຄືນໄປມົງໂກເລຍ, ສົ່ງມັນໄປເລີຍ. ສົ່ງມັນໄປເລີຍ. ມັນພະຍາຍາມແບ່ງແຍກ ແລະ ຕໍ່ຕ້ານຄົນລາວ. ດຽວນີ້ເຮົາກໍຊິໂຄສະນາຕໍ່ຕ້ານມັນ. ໃຫ້ມັນຕໍ່ຕ້ານແມ່ນບັກໃດປະກາດ. ໃຫ້ມັນປະກາດໂລດ. ເຮົາຈະປະກາດຄົນລາວທັງປະເທດແມ່ນມົ້ງຂົ່ມເຫງລາວຕອນນີ້ນະ. ມົ້ງກັບແກວກັບລາວແດງປະສົມໂລງກັນຂົ່ມເຫງລາວຕອນນີ້ນະ. ເອົາຈີນມາອີກ. ນີ້ ເຮົາຊິເອົາມັນຕອນນີ້ແຫຼະ. ມັນຢາກແຕກແຍກແທ້ບໍ? ຕີກັບແກວກັບມົ້ງນີ້ ມັນຊິເອົາຄັກແທ້ບໍ? ຢາກເອົາບໍ? ຄືຢາກດັງແທ້. ແມ່ນແຫຼະ, ຖ້າຄົນເຮົາບໍ່ມີຫົວໃຈກໍສັດຫັ້ນແຫຼະ, ແມ່ນແຫຼະ, ຄືລຸງເວົ້ານັ້ນແຫຼະ. ດຽວນີ້ມັນເປັນໃຫຍ່ໃນເມືອງລາວ, ດຽວນີ້ມົ້ງພວກນີ້ນະ ເປັນລັດຖະມົນຕີ ເປັນນັ້ນເປັນນີ້, ມັນລະມາຂົ່ມເຫງຄົນລາວບາດນີ້ນະ. ມັນເອົາເຈັກເອົາແກວມາຂົ່ມເຫງຄົນລາວ. ຕັ້ງແຕ່ກີ້ຢູ່ພູຢູ່ຜາ, ຢູ່ແບບບ່ອນສະບາຍ, ຕັດໄມ້ຕັດປ່າ, ຖາງໄຮ່ຖາງສວນ, ຄົນລາວກໍບໍ່ເຄີຍເວົ້າຫຍັງ. ໃຫ້ມັນທຳມາຫາກິນ, ມັນຢາກໄປຢູ່ເທິງພູ. ໃຫ້ຢູ່ດິນພຽງມັນບໍ່ຢາກຢູ່, ມັນເຄີຍຢູ່ເທິງພູ, ອະນຸຍາດໃຫ້ຢູ່ເທິງພູ. ມັນຊິເອົາສ່ຳໃດອີກ? ພວກຊາດໝາ. ໃຫ້ມຶງໄປສຳນຶກເດີ, ໄປບອກພໍ່ຕູ້ແມ່ຕູ້ມຶງເດີ. ຂໍຢູ່ໃສກໍໃຫ້ຢູ່. ມາປະເທດເພິ່ນ, ເພິ່ນອະນຸຍາດນະ, ມັນຊິມາໃຫຍ່ໃສ່ອີກຫວາ? ມຶງໄປຖາມພໍ່ຕູ້ແມ່ຕູ້, ຖາມໂຄດຖາມເຊື້ອມຶງເບິ່ງ, ມີປະເທດມົ້ງບໍ່? ກູຢາກຖາມແດ່, ມີບໍ່? ບ່ອນໃດມີປະເທດມົ້ງຫື? ຖາມແດ່. ມັນບໍ່ມີປະເທດມົ້ງນະ, ມີແຕ່ປະເທດລາວ. ວ່າສູຢາກເປັນຊົນເຜົ່າຢູ່ໃນລາວບໍ່ໄດ້ວ່າຫຍັງ, ແຕ່ຢ່າມາດ່າຄົນລາວໃດ໋. ນັ້ນແຫຼະ, ມັນເປັນຜູ້ແທນໃນສະພາ, ມັນເປັນລັດຖະມົນຕີນັ້ນແຫຼະ. ມັນຊິອ້າງວ່າລາວນີ້ເປັນປະເທດມົ້ງຫວາ? ບໍ່ມີ, ກູບອກວ່າບໍ່ມີ. ມຶງໄປຖາມຜູ້ນຳມຶງເບິ່ງ. ກັບຄືນໄປຖາມນາຍພົນວັງປາວເບິ່ງ. ກັບຄືນໄປຖາມປັກເກົາເຮີມຶງເບິ່ງ. ມຶງເກີດຢູ່ໃສ ແຜ່ນດິນໃດ? ແມ່ນແຫຼະ, ມັນໃຊ້ມົ້ງພວກນີ້ປູກຝິ່ນ, ຈັບພໍ່ແມ່ເຂົາໄປຂ້າ, ເອົາລູກເຂົາມາລ້ຽງເປັນທະຫານ. ພວກນີ້ນະ ເປັນເຄື່ອງມືໃຊ້ພວກນີ້ນະ, ຮູ້ແລ້ວ. ມັນບໍ່ມີບຸນຄຸນດອກພວກນີ້ນະ. ເຂົາຮ້ອງວ່າພວກເນລະຄຸນ. ພວກນີ້ມັນຊິຕໍ່ຕ້ານກັບເຮົານີ້ ໃນຖັນແຖວຂອງພວກຄອມມິວນິດນີ້ນະ. ເຮົາບໍ່ຢາກເຊືອນຄົນພວກນີ້ນະ, ຢ່າໃຫ້ລຸງໄດ້ເປັນຜູ້ ໄດ້ມີໂອກາດໃດ໋. ຄັນໄດ້ເປັນໂອກາດນີ້ ຖ້າກູບໍ່ໄວ້ໜ້າແລ້ວ ມຶງຢູ່ບໍ່ໄດ້ໃດ໋. ຢ່າເດີ ໃຫ້ມຶງຢ່າເດີ. ບັກໄຜ່ດ່າງໂລບາຣິຢາວຫັ້ນບໍ? ບັກໂຄດໝາ, ບັກໝາສີ່ແມ່, ບັກລືມຊາດ, ບັກເນລະຄຸນ. ມັນຊິໄຟດ່າງໄຟຫໍ່ມັນຫຍັງ? ນີ້ແຫຼະ ຈຳໄວ້ ຕະກຸນໄຟດ່າງບໍ? ຕະກຸນໂລບາຣິຢາວບໍ? ມັນຊິໄດ້ລ້າງຕະກຸນມັນເດ້. ມັນເປັນແນວໃດ? ມັນຄືວ່າພິລຶກແທ້. ຄົນລາວເຫັນວ່າເຂົາບໍ່ປາກນີ້ ມຶງຢ່າວ່ານອນຫຼັບເດີ. ມຶງຢ່າວ່ານອນຫຼັບເດີ. ແກວລາວແດງໃຊ້ມຶງນະ. ມຶງບໍ່ຮູ້ເມື່ອ, ມຶງບໍ່ສຳນຶກຫວາ? ບໍ່ມີປະເທດໃດທີ່ວ່າມີປະເທດມົ້ງນະ, ບໍ່ມີ. ໃຫ້ມຶງໄປຖາມໂລດ ໃນແຜນທີ່ໂລກນີ້ມີປະເທດມົ້ງຢູ່ບ່ອນໃດ? ມຶງໄປຖາມ.